ກາບສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເນາະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີ FC ເດີເນາະ. ມື້ນີ້ກະສາວຜູ້ໄທກໍມາຢູ່ກັບແມ່ຄືເກົ່າຄືເດີມ. ສະບາຍດີ ສະບາຍດີ FC ເບິດທຸກຄົນເນາະ. ກະມື້ນີ້ກະຊິມາຕໍ່ຈາກເຄສກ່ອນເນາະ, ເຄສກ່ອນທີ່ສາວຜູ້ໄທໄດ້ມາສຳພາດສອບຖາມແມ່ເລື່ອງພໍ່ສາວຜູ້ໄທວ່າເປັນຄົນໄທ ຫຼື ຄົນຈີນ ຫຼືວ່າຄົນລາວເນາະ, ແລ້ວກະໄດ້ຄຳຕອບຈາກແມ່ວ່າເປັນຄົນໄທເຊື້ອສາຍຈີນເນາະ. ແລະກະມື້ນີ້ກະຊິພາ FC ມາສຳພາດສອບຖາມແມ່ອີກເນາະ. ກະມີຄຳຖາມຈາກ FC ຫຼາຍຄົນຫຼາຍທ່ານເນາະ ຖາມເຂົ້າມາວ່າ ສາວຜູ້ໄທນີ້ເນາະ ຄອດຢູ່ທີ່ປະເທດໄທ ຫຼືວ່າຄອດຢູ່ທີ່ເມືອງລາວນະ? ຄຳຖາມ FC ເພິ່ນຢາກຮູ້. ສາວຜູ້ໄທຄອດຢູ່ປະເທດລາວ. ອໍ ໄມ່ໄດ້ຄອດຢູ່ໄທ. ເຈົ້າ ຕອນແມ່ຄືບໍ່ຄອດຢູ່ເມືອງໄທ ລະເປັນຫຍັງ ຍ້ອນເຫດຜົນຫຍັງ? ໂອ້ຍ ຄອດຢູ່ເມືອງໄທມັນຄອດຍາກ ສະໄໝກ່ອນໄມ່ໄດ້ບັດໄດ້ເບີຫັ້ນແຫຼະ. ອໍ ຕອນຈັກປີລະ? ລັກລອບໄປ 30 ກວ່າປີລະ. ອໍ ຍ້ອນໄປຕອນປະມານ ຕັ້ງແຕ່ ພ.ສ. 2534. ປ້າດໂທ້ ພີ່ນ້ອງ ຕັ້ງແຕ່ສະໄໝນັ້ນ. ຕັ້ງແຕ່ສະໄໝນັ້ນ. ແບບວ່າເຂົ້າເມືອງໄທກະແບບ ລັກລອບເຂົ້າ. ອໍ ໄມ່ໄດ້ບັດ ບໍ່ຄືປັດຈຸບັນນີ້ແມ່ນບໍ່? ຄືປັດຈຸບັນນີ້ ປັດຈຸບັນນີ້ມັນໄປໃສກະໄປງ່າຍມາງ່າຍ. ອໍ ແລະ FC ເພິ່ນກະຖາມວ່າ ຕອນແມ່ທ້ອງໄດ້ຈັກເດືອນນະ ຍັງກັບມາຄອດທີ່ລາວນະ ຫຼືວ່າໃກ້ຊິຮອດເດືອນຄອດແລ້ວບໍ່ ຫຼືວ່າຕອນກຳລັງເລີ່ມທ້ອງໄດ້ 1 ເດືອນ ຫຼືວ່າອັນນີ້? ອໍ ຕອນຊິກັບມາລາວ ຈົນໄດ້ ຕອນຊິກັບມາຄອດນະ ມາຄອດຈົນໄດ້ 9 ເດືອນຈັ່ງໄດ້ມາ. ໂອ້ ມາໄດ້ອາທິດໜຶ່ງກໍພໍດີຄອດ ຄອດນ້ອງທອງໄທເລີຍ. ກໍຈົນຮອດເດືອນຄອງເນາະ ຈົນຮອດມື້ຊິຄອດແລ້ວກໍມາອາທິດໜຶ່ງກໍພໍດີຄອດສາວຜູ້ໄທເນາະທຸກຄົນ. ກໍ ອໍ ຄອດໝໍຕົ້ມແຍ. ຄອດນະ ຄອດຢູ່ເຮືອນ ຄອດຢູ່ເຮືອນ ຄອດໝໍຕົ້ມແຍ. ອໍ ບໍ່ໄດ້ໄປໂຮງໝໍ ບໍ່ໄດ້ໄປໂຮງບານອີກ ບໍ່ໄດ້ໄປໂຮງບານອີກ. ຄອດແບບທຳມະຊາດ ຄອດແບບທຳມະຊາດ ເບັ່ງອອກແບບທຳມະຊາດ. ອໍ ແບບຄອດແບບທຳມະຊາດເລີຍພີ່ນ້ອງ ແບບກິນນ້ຳຮ້ອນນອນໄຟບໍ່ແມ່? ກິນນ້ຳຮ້ອນ ຕົ້ມນ້ຳຮ້ອນ ອາບນ້ຳຮ້ອນ. ໂອ້ ກະຍ່າງໄຟຢູ່ໃນຕະລຶງ. ເຈົ້າ ຢູ່ບ້ານ ຢູ່ໃນເຕງ ບ້ານສາວຜູ້ໄທຈະເອີ້ນຕະລຶງເນາະ ແຕ່ວ່າຢູ່ທາງພີ່ນ້ອງ FC ກໍບໍ່ຮູ້ວ່າຊິຮ້ອງຈັ່ງໃດເນາະ ທາງ FC ຝັ່ງໄທເພິ່ນຮ້ອງ. ແລ້ວກະ ໂອ້ຍ ເສຍດາຍເລີຍເນາະ ທີ່ແບບວ່າສະໄໝນັ້ນພັດຄອດຢູ່ເມືອງໄທລຳບາກເນາະ ເພາະວ່າແມ່ກໍແບບໄປແບບວ່າຜິດກົດໝາຍແດ່ເນາະ ຕອນສະໄໝແຕ່ກີ້ 34 ປີກ່ອນ. ເສຍດາຍທີ່ວ່າສາວຜູ້ໄທບໍ່ໄດ້ຄອດຢູ່ຝັ່ງໄທເນາະ ຖ້າວ່າເກີດຢູ່ຝັ່ງໄທກະຄົງຊິດີກວ່ານີ້ເນາະ. ແລ້ວກະແບບວ່າຢູ່ຝັ່ງລາວນີ້ກະໄດ້ໃບແຈ້ງເກີດແຈ້ງເພີອີກບໍ່ແມ່ ຕອນຄອດອອກມາ? ປະເທດລາວເຂົາໄມ່ໄດ້ເປີດແຈ້ງເກີດ. ແຕ່ກີ້ນະບໍ່? ແຕ່ກີ້ນະແບບໄມ່ໄດ້ເຮັດເບີແຈ້ງເກີດ. ບໍ່ ໄມ່ໄດ້ເຮັດ. ອໍ ໄມ່ໄດ້ເຮັດເບີແຈ້ງເກີດ ແຄ່ກໍວ່າເກີດແລ້ວກໍຂຽນໄວ້ ລົງສະໝຸດໄວ້ວ່າເກີດມື້ນັ້ນ ມື້ວັນທີເທົ່ານັ້ນເທົ່ານີ້. ອໍ ຈັກຄ່ຳເທົ່ານັ້ນຄ່ຳ ເທົ່ານີ້ຄ່ຳ. ບໍ່ຄືສະໄໝແຕ່ກີ້ ເອົ້າ ບໍ່ຄືສະໄໝນີ້ເນາະ FC. ແລ້ວກະ FC ເພິ່ນກະໃຫ້ຂໍ້ມູນມາເລື່ອງອັນທີ່ວ່າແມ່ໄປຂໍລູກຢູ່ທີ່ອັນພະລົມມະຮູບຊົງມ້າບໍ? ຖ້າວ່າສາວຜູ້ໄທເວົ້າຜິດກະກາບຂໍໂທດຂໍອະໄພນຳ FC ເດີ ເພາະສາວຜູ້ໄທກະເວົ້າຄຳລາຊາສັບທາງຝັ່ງໄທບໍ່ເປັນເນາະ. ຖ້າວ່າມີຄຳພູດທີ່ຜິດພາດປະການໃດກະກາບຂໍໂທດຂໍອະໄພເນາະ. FC ເພິ່ນກະໄດ້ຄອມເມັນມາໃຫ້ຂໍ້ມູນເນາະ ເລື່ອງອັນຊື່ຂອງ ພະລົມມະຮູບຊົງມ້າ ເພິ່ນບອກວ່າ ພະບໍລົມມະຮູບຊົງມ້າ ພະບາດສົມເດັດພະຈຸລາຈອມເກົ້າເຈົ້າຢູ່ຫົວ ລັດຊະການທີ 5 ແຫ່ງລາຊະວົງຈັກ ກີ ຈັກກີ ຫຼືວ່າຈັກ ຈັກກີມະຫາວົງ ຈັກກີ ສະໄໝກຸງລັດຕະນະໂກສິນເນາະ. ອັນນີ້ກໍສາວຜູ້ໄທກໍກາບຂອບຄຸນຄວາມຮູ້ ຄວາມແນະຮູ້ດີໆຈາກ FC ເນາະ ທີ່ມາບອກໃຫ້ຮູ້ເນາະ. ຖ້າ FC ບໍ່ມາໃຫ້ຂໍ້ມູນນີ້ ສາວຜູ້ໄທກໍຊິບໍ່ຮູ້ເລີຍວ່າ ພະບໍລົມມະຮູບຊົງມ້ານີ້ແບບ ເພິ່ນເປັນຮູບມ້າບໍ່ ຫຼືວ່າເພິ່ນຈັ່ງໃດຫັ້ນນະ ແບບວ່າບໍ່ເຂົ້າໃຈຄວາມໝາຍຂອງຄຳລາຊະສັບຂອງເມືອງໄທຫັ້ນນະ ແບບວ່າເພິ່ນນະເປັນຮູບມ້າບໍ່ ຄິດວ່າເປັນວ່າເພິ່ນນະເປັນຮູບມ້າໄດ໋ແມ່ ບໍ່ໄດ້ຄິດວ່າເພິ່ນ ສະໄໝນັ້ນເປັນ ອໍ ບໍ່ຄິດວ່າເພິ່ນນະແບບຊົງມ້າ ກໍຄືແບບເພິ່ນ ສະໄໝສົງຄາມຫັ້ນນະ ເພິ່ນນັ່ງມ້ານະ ນັ່ງຢູ່ເທິງມ້າຢູ່ສູງໆ ແລ້ວກໍມືຂວານະຖືດາບວ່າ FC ເພິ່ນກໍໃຫ້ຂໍ້ມູນມາຈັ່ງຊີ້ເນາະ. ກໍຂອບຄຸນຫຼາຍໆເດີ ແລ້ວກໍ FC ເພິ່ນກໍໃຫ້ຄຳນັ້ນມາອີກເນາະ ເພິ່ນກໍບອກວ່າ ຜົມກໍເໝືອນກັນຄັບ ຜົມກໍຂໍລູກຈາກ ຣ.5 ໄດ້ລູກຊາຍຄົນໜຶ່ງ ເປັນລູກຊາຍຄົນດຽວ ທີ່ບ້ານຜົມຈະນັບຖື ຣ.5 ມາກໆ ຈ້າ. ກະເພິ່ນວ່າແບບຂໍພອນທີ່ອັນພະລົມມະຮູບຊົງມ້ານະ ແບບວ່າຈະແບບສັກສິດ ເພິ່ນວ່າສັກສິດຫຼາຍ ເພິ່ນວ່າ ແມ່ນ ໃຜໄປຂໍກະ ໄດ້ ໄປຂໍກະໄດ້ ຕາມຄວາມມຸ່ງມາດປາດຖະໜາ ໄປວັດພະແກ້ວຫັ້ນແຫຼະ. ແມ່ນເນາະ ກະເພິ່ນກະບອກວ່າ ອັນເພິ່ນມັກດອກກຸຫຼາບສີແດງເດີ ວ່າ ຣ.5 ນັ້ນວ່າເນາະ. FC ເພິ່ນກະໃຫ້ຂໍ້ມູນສາວຜູ້ໄທໃຫ້ຮູ້ເນາະ ເວລາສາວຜູ້ໄທໄປກາບໄຫວ້ນະ ກະກາບຂອບຄຸນ FC ເນາະ ທີ່ແນະນຳໃຫ້ຮູ້ ສາວຜູ້ໄທກະບໍ່ຮູ້ເລີຍເນາະວ່າຊິເຮັດຈັ່ງໃດ. ແລ້ວກະ FC ເພິ່ນກະຖາມມາວ່າ ພໍ່ກະເຄີຍ ພໍ່ນ້ອງທອງໄທກະເຄີຍມາເມືອງລາວບໍ່ນະ ສະໄໝນັ້ນນະ ສະໄໝທີ່ແມ່ຍັງຄົບກັນຢູ່. ໄມ່ໄດ້ມາແລ້ວ ຄັນມາກະຊິໂດນຈັບ ຄັນມາກະປັບເທົ່າໃດແຫຼະ 2,000 ໂດລາ ແບບນີ້ ຄັນຄົນໄທຫ້າມມານະ 2,000 ໂດລາ. ໂອ້ ສະໄໝ 34 ປີກ່ອນນະ ແບບວ່າຢາກເຂົ້າປະເທດ ແຕ່ລະປະເທດນີ້ລຳບາກເນາະ ນອກຈາກຊິລັກລອບ. ແຕ່ດຽວນີ້ແບບວ່າມີເຮັດຕາມກົດໝາຍແລ້ວເນາະ ທຳພາສະປອດຕາມກົດໝາຍ ເພິ່ນກໍເລີຍໄມ່ເຄີຍມາທີ່ລາວບໍ່ແມ່? ໄມ່ເຄີຍມາ. ໂອ້ ຄັນມາກໍຕ້ອງມີເງິນ 2,000 ໂດລາ ແລ້ວມາວາງກ່ອນ ຈັ່ງຊິໄດ້ອັນນັ້ນ ຈັ່ງຊິໄດ້ມາປະເທດລາວ ຈັ່ງຊິໄດ້ມາປະເທດລາວ. ໂອ້ ຊິຫາມາແຕ່ໃສເນາະ ເງິນ 2,000 ແລະ ກະຢາກຊິສອບຖາມແມ່ວ່າ ອັນ ຕອນທີ່ແມ່ ອັນ ທ້ອງຫາ ຕອນທີ່ແມ່ທ້ອງນະ ກັບພໍ່ນະ ກະຢູ່ນຳກັນບໍ່? ກັບແມ່ ກໍຢູ່ນຳກັນແລ້ວ ພໍ່ເປັນຄົນທຳມາຫາກິນເນາະ ໄປຂາຍຂອງ. ແຕ່ຕອນແມ່ມາຄອດຢູ່ລາວນີ້ ເພິ່ນກະຮູ້ບໍ່ວ່າເຈົ້ານະມາຄອດຢູ່ລາວນະ? ຮູ້ນັ້ນແຫຼະ ເຂົາກໍຮູ້ແຫຼະ ແຕ່ເຂົາມາໄມ່ໄດ້. ແຕ່ວ່າມັນຄົນຕ່າງປະເທດ. ແຕ່ເພິ່ນກໍບໍ່ໄດ້ຫ້າມບໍ່ວ່າບໍ່ໃຫ້ມາຄອດຢູ່ລາວນະ? ເພິ່ນກໍບໍ່ໄດ້ຫ້າມນະ ແບບວ່າພີ່ນ້ອງທາງລາວມັນຊິຫຼາຍ ໄດ້ໄປເບິ່ງໄປແຍງຫຼາຍແບບນີ້ນະ. ອໍ ແບບວ່າເພິ່ນບໍ່ຄ່ອຍຢູ່ບ້ານບໍ່ ຫຼືວ່າຈັ່ງໃດ? ເພິ່ນບໍ່ຄ່ອຍຢູ່ບ້ານ ເພິ່ນກໍເລີຍໃຫ້ມາຄອດຢູ່ລາວ. ອໍ ເພິ່ນໄປທຳມາຄ້າຂາຍບໍ່? ອໍ ປະມານນີ້ເນາະທຸກຄົນ. ສາວຜູ້ໄທກໍຫາຍຂ້ອງຄາໃຈແລ້ວເນາະວ່າພໍ່ເພິ່ນໃຫ້ມາຄອດຢູ່ລາວບໍ່ ຫຼືວ່າເພິ່ນຫ້າມໄວ້ຫັ້ນນະ ຫຼືວ່າແມ່ຢາກມາເອງເນາະ. ອັນນີ້ກໍໄດ້ຮູ້ເຫດຜົນນຳກັນແລ້ວເນາະ FC. ແລ້ວກໍຢາກຖາມແມ່ວ່າ FC ເພິ່ນກໍຖາມວ່າ ຊື່ພໍ່ນະຊື່ແນວເລີເນາະ. ສາວຜູ້ໄທກໍຍັງບໍ່ຮູ້ຄືກັນເນາະວ່າຊື່ພໍ່ນະຊື່ແນວເລີທຸກຄົນ. ຊື່ພໍ່ເຂົາຊື່ຄຳເຊັງ. ຊື່ ຊື່ຄຳເຊັງ. ໂອ້ ກໍຍັງເປັນແບບຊື່ຈີນແດ່ຈັກໜ້ອຍເນາະ. ແບບວ່າເພິ່ນເປັນຄົນໄທເຊື້ອສາຍຈີນເນາະ. ຊື່ຄຳເຊັງ. ຫາກະຮູ້ມື້ນີ້ເລີຍທຸກຄົນ ຕັ້ງແຕ່ນ້ອຍຈົນອາຍຸ 25 ປີ ຫາກະຍັງໄດ້ຮູ້ຈັກຊື່ພໍ່ເນາະ. ກໍບໍ່ເຄີຍເຫັນໜ້າພໍ່ ແລ້ວກໍຫາກະຮູ້ຈັກຊື່ມື້ນີ້ອີກ. ເອົາ ມັນຄືມືດ.